ທັກທາຍພໍ່ແມ່ພີ່ນ້ອງເບິດສຸຄົນເດີ. ມື້ນີ້ກະບ່າວກະຢູ່ທີ່ງານດອງເນາະ ເພາະວ່າກະງານດອງກະເຢືອນຢູ່ເຮືອນລຸງຂອງເຮົາເນາະ ເພາະວ່າເປັນງານດອງລູກຊາຍເພິ່ນເນາະ ກະຄືອັນແມ່ຄູຊ່າງເພິ່ນເນາະ. ກະມື້ນີ້ກະຫາກະກຽມກະ ຫາກະກຽມກະຄືຊິແລ້ວເນາະ ເພາະວ່າກາງຄືນກະເພິ່ນກະຊິຍໍເດ້ເນາະ ບັດຄ່ຳນີ້ນະ. ດຽວເຮົາເບິ່ງບັນຍາກາດກັນເລີຍ. ຕອນນີ້ກະເພິ່ນກະກຳລັງຊິແພັກເຄື່ອງອາຫານເນາະ ເປັນ ແພັກເຄີຍ ແພັກເຄີຍ ມາຊ່ອຍແດ່ເດີຈ້າ. ສາວຜູ້ໄທເພິ່ນ ມາຊ່ອຍແດ່ເດີ ເຮັດເຫຼືອກະຍັງມີແລ້ວ. ສາວຜູ້ໄທ ເຂີຍເນາະທຸກຄົນເນາະ ເຂີຍທີ່ເປັນກົກເງົາເພິ່ນນີ້ແຫຼະເນາະ ເພາະວ່າເຂີຍຂອງຈຸ່ມນີ້ເນາະ ວ່າແລ້ວກະ ຕອນນີ້ກະເຄື່ອງສຽງເພິ່ນກະມາຮອດແລ້ວເນາະ. ນີ້ບັນຍາກາດຕອນນີ້ກະຫຼາຍຄົນຢູ່ເນາະ. ຢ່າພ້າວເດ້ ຕີຄືເຂົາກໍໄດ້. ເອີ ອີ່ປ້າເຮົາກຳລັງປີ້ງຊີ້ນຢູ່ເນາະ. ປີ້ງຊີ້ນເພາະວ່າ ໂງ່ຢູ່ນີ້ນະ ມີງານມີດອງເພື່ອນພີ່ນ້ອງ. ເອົາມານີ້ ເອີ ຂອງແຊບກັບຜູ້ມັກ ມ່ວນແຮງ. ຕອນນີ້ເພິ່ນກຳລັງອັນ ຊອຍເປັນຫຍັງວະ ຊອຍຂາກັນເນາະ ຊອຍງາມຂາ ບາງທີກໍຊອຍອັນ ຈະໝົດແລ້ວ ເພິ່ນໄປເຜົາແລ້ວກໍຖ້າເກີເນາະ ຖ້າເກີມາກໍຊອຍຫຼິ້ນ ຊອຍແກ້ມເຫຼົ້າເນາະ. ອີລຸງເຮົາກໍປູ້ ເຜົາແຕ່ຢູ່ເທົ່າຫ້າງນີ້ ໄປເຊີ ເອີ ແຊບເລີຍປານໃດ. ເອີ ໂອ້ ຍິ້ມອີກ. ມາ ມາທຸກຄົນນີ້ ກຳລັງກັນຊີ້ນໃໝ່ຢູ່ເດ້ນີ້. ອັນນີ້ຄືຕົ້ມເລືອດ. ນີ້ທຸກຄົນ ຊີ້ນທີ່ເຮົາໃສ່ກິນເນາະ ແຊບ. ໄດ້ລະ ໄດ້ກະຢ່າລະ. ອັນນີ້ຄືຍຳເຫັດທຸກຄົນ ຍຳເຫັດເຫາະ? ແຊບບໍ່? ແຊບເນາະ. ແຊບເນາະ. ດຳແຕ່ລະມັນຂາວບໍ່ຂາວ.